ສະບາຍດີທ່ານຜູ້ຊົມ, ພົບກັບບ່າວວິຄອນ ຈິນຕິໂກ້ ໃນສຳພາດຜູ້ຊົມໃຊ້ຜະລິດຕະພັນຈິນຕິໂກ້ເນາະ ທີ່ເພິ່ນກິນແລ້ວດີ ກິນແລ້ວເຫັນຜົນ. ກໍໄປທັກທາຍສະບາຍດີເພິ່ນເລີຍ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ໂທດນະແມ່ ຊື່ຫຍັງເນາະ? ຊື່ຈັນ. ຊື່ຈັນ ນາມສະກຸນຫຍັງແມ່? ໄຊຍະເທບ. ແມ່ຈັນ ໄຊຍະເທບເນາະ. ເຈົ້າ. ປັດຈຸບັນອາຍຸຈັກປີລະ? 53 ປີ. 53 ປີ ເບິ່ງຄືສາວ ຄືສາວສ່ຳນ້ອຍເນາະ. ປັດຈຸບັນແມ່ຢູ່ບ້ານໃດເຈົ້າ? ບ້ານອຸດົມ. ບ້ານອຸດົມ ເມືອງ ຫ້ວຍຊາຍ ແຂວງບໍ່ແກ້ວ. ບ້ານອຸດົມ ເມືອງຫ້ວຍຊາຍ ແຂວງບໍ່ແກ້ວເນາະ. ກະຢາກຖາມແມ່ວ່າ ເຮັດໃດແມ່ຈຶ່ງຮູ້ຈັກຜະລິດຕະພັນຈິນຕິໂກ້ເຮົາເຈົ້າ? ຍ້ອນແມ່ເປັນພະຍາດຫຍັງ? ກໍອີ່ແມ່ເປັນກະດູກທັບເສັ້ນເນາະ, ເພິ່ນວ່າດູກທັບເສັ້ນ, ອີ່ແມ່ໄປນວດ ມັນນະ ກໍວ່າດູກທັບເສັ້ນ. ບັດນີ້ແມ່ໄປອັນສະແກນເບິ່ງເນາະ ເຈົ້າ ເຂົ້າໄປຊຽງຮາຍ ໄປສະແກນເບິ່ງ ເພິ່ນກໍວ່າດູກໂຍບ ດູກທັບເສັ້ນ. ບັດນີ້ເພິ່ນກໍວາງຢາໃຫ້ກິນ, ແມ່ມາກິນ ກິນກໍບໍ່ດີ ໄປໃສກໍບໍ່ດີ. ເຈົ້າ. ບັດນີ້ອີ່ແມ່ກໍມາອັນ ເມືອທ່ຽວເມືອຫຼິ້ນ ແລ້ວຮູ້ເພິ່ນວ່າອັນດີວ່າຊີ້. ເຈົ້າ ເຈົ້າ. ແລະອີ່ແມ່ເຂົາເຈົ້າຫັ້ນກິນເຄິ່ງໜຶ່ງ ເຂົາແບ່ງກັນເນາະ. ເຈົ້າ. ແມ່ກໍຂໍ ມາຂ້ອຍຂໍຊື້ໄດ້ດູ ແລ້ວເຂົາກໍເອົາໃຫ້ແມ່ ເຂົາກິນບໍ່ດີ. ເຈົ້າ. ແລ້ວແມ່ກໍເອົາລອງມາກິນເບິ່ງ ກິນເບິ່ງ ຄືວ່າເບົາໆໄປໜ້ອຍໜຶ່ງ. ເຈົ້າ. ແລ້ວກໍແມ່ກໍນຳໄປຊື້. ແມ່ກິນມາຈັກກັບແລ້ວແມ່? ປະມານເຈັດ. ເຈັດກັບ ທ່ານຜູ້ຊົມ. ກິນຈັກກັບ ກິນແລ້ວຮູ້ສຶກວ່າມັນດີ ປະມານ ເຄິ່ງໜຶ່ງ ປະມານ 15 ເມັດເນາະ. ເຄິ່ງໜຶ່ງ ທ່ານຜູ້ຊົມ 15 ເມັດ ເພິ່ນກໍຮູ້ວ່າໂຕທີ່ວ່າເພິ່ນກະດູກທັບເສັ້ນເນາະ ດູກທັບເສັ້ນນູນແອວ ກໍຖືວ່າອາການດີໄປເນາະ. ແມ່ນ. ແລະນອກຈາກດູກທັບເສັ້ນ ແມ່ມີຫຍັງອີກແດ່ພະຍາດ? ກະເພາະ. ກະເພາະ ລຳໄສ້. ລຳໄສ້. ໂອ້ ລຳໄສ້ແກ່ນະ. ເຈົ້າ ກະເພາະລຳໄສ້ແກ່. ເປັນມາດົນແລ້ວໂຕກະເພາະນີ້ເຈົ້າ? ໂອ້ ກະເພາະນີ້ມັນເປັນມາດົນລະ. ແຕ່ວ່າມັນ ອີ່ແມ່ກໍກິນຢາມາຫຼາຍປີແລ້ວ ມັນກໍໄຄໄປ ແລ້ວກໍຮູ້ອັນນີ້ ມັນຖ່າຍບາງເທື່ອນີ້ແບບວ່າຖ່າຍບໍ່ສະດວກຫັ້ນນະ. ໂອ້ ຖ່າຍບໍ່ສະດວກ. ແລ້ວໂຕລຳໄສ້ໂຕມັນອອກຮ້ອນຫຍັງວະ? ມັນເຈັບ ມັນຮ້ອນ ຮ້ອນແບບຢ້ານເປັນມະເຮັງນີ້ນະ. ແຕ່ຕອນນີ້ປົກກະຕິບໍ່ດຽວນີ້? ດຽວນີ້ປົກກະຕິ ລຳໄສ້ກໍດີ. ລຳໄສ້ປົກກະຕິເນາະ ຖືວ່າກິນເຜັດກິນຫຍັງກໍປົກກະຕິໄດ້ເນາະ. ໂອ້ ເພາະວ່າເພິ່ນຈິນຕິໂກ້ໄປເຈັດກັບ ທ່ານຜູ້ຊົມ ນອກຈາກເຈັບແອວ ດູກທັບເສັ້ນແອວເພິ່ນ ແລ້ວກໍມີກະເພາະ ເພິ່ນດີຂຶ້ນ ແລ້ວກໍມີອີກໂຕໜຶ່ງ ແມ່ນຫຍັງກໍອັນແມ່ ທີ່ເປັນມຶນ ມຶນແຂ້ງມຶນຂາ. ມັນຍ່າງໄປແລ້ວຄືເຂົາເຈົ້າວ່າອັນດູກນີ້ມັນໜີບໃສ່. ເຈົ້າ ເຈົ້າ ດູກໜີບເສັ້ນ ເຮັດໃຫ້ມຶນ ເນາະ ມັນມຶນລົງຍາບໆ ແລ້ວກໍຍ່າງບໍ່ໄດ້ເລີຍແຫຼະ ຄັນມັນມຶນຫຼາຍກໍຍ່າງບໍ່ໄດ້ ຢູ່ບໍ່ໄດ້ກໍນັ່ງລົງຫັ້ນເລີຍແຫຼະ. ຄືວ່າຍ່າງໄປ 5 ແມັດ 10 ແມັດຈັ່ງຊີ້ນີ້ບໍ່ໄດ້ເລີຍ ບໍ່ໄດ້ລະ. ແຕ່ດຽວນີ້ນີ້ ແຕ່ຕອນນີ້ເປັນຈັ່ງໃດເດ? ໄປໄດ້ຫຼາຍຢູ່. ບໍ່ແມ່ນແລ່ນໄປພຸ້ນບໍ່ດຽວນີ້? ແລ່ນກໍໄດ້. ແລ່ນກໍ ທ່ານຜູ້ຊົມ ຈາກທີ່ວ່າເພິ່ນເຍາະ ເພິ່ນຍ່າງ 3 4 ແມັດ 5 ແມັດບໍ່ໄດ້ ເພິ່ນວ່າ ຕອນນີ້ຈິນຕິໂກ້ກິນໄປແລ້ວເຈັດກັບເນາະ ມີອາການເຈັບແອວ ແລ້ວກະກະເພາະ ແລ້ວກະມຶນຊາຕາມນີ້ ເພິ່ນວ່າແຕ່ກີ້ຍ່າງບໍ່ໄດ້ ດຽວນີ້ເພິ່ນຢາກວ່າ ທ້າຍນີ້ກໍຢາກໃຫ້ແມ່ຝາກທ່ານຜູ້ຊົມທາງບ້ານແດ່ ທີ່ເປັນພະຍາດຄືແມ່ເນາະ ຄືເຈັບແອວ ແລ້ວກະກະເພາະ ແລ້ວກະເບົາຫວານ ອັນມຶນແຂ້ງມຶນຂາເນາະ ໃຫ້ທ່ານຜູ້ຊົມຝາກມາເຖິງ. ທັບເສັ້ນ ເຈັບແອວ ມຶນລົງແຂ້ງລົງຂາເນາະ ອັນກໍຢາກໃຫ້ໄປຊົມໃຊ້ອັນ ເຈົ້າ ເນາະ ອັນຜູ້ໃດເປັນກໍໃຫ້ໄປຫາບໍລິສັດອັນຂາຍນີ້ຊື້ກິນ ເຈົ້າ ກິນນີ້ດີ. ໂອ້ ລອງເບິ່ງເນາະ. ລອງເບິ່ງ. ທາງບໍ່ແກ້ວນີ້ກໍໄປເອົາຮ້ານຢູ່ໃນແກ້ວມະນີຫັ້ນເນາະ. ເຈົ້າ. ເຂົາເຈົ້າວ່າອັນຄັນບໍ່ລອງກໍບໍ່ຮູ້. ໂອ້ ບໍ່ຢາກໃຫ້ເຊື່ອ ຢາກໃຫ້ລອງ. ເຂົາວ່າຢາກໃຫ້ເຊື່ອ ຢາກໃຫ້ລອງກິນ ກິນກໍດີແທ້. ແລ້ວການກິນເຂົ້າກິນນ້ຳນີ້ ອີ່ມ ກິນຫຼາຍກວ່າເກົ່າເນາະ ແມ່ນບໍ່? ກິນເຂົ້າກິນຫຼາຍກວ່າເກົ່າ ຈົນບໍ່ຢາກກິນ. ເຈົ້າ ຢາກກິນເຂົ້າແຊບ ນອນຫຼັບອີ່ເນາະ. ແມ່ນແຫຼະ. ແລ້ວກໍຖືວ່າທາງຈິນຕິໂກ້ເຮົານີ້ບໍ່ໄດ້ມາຊື້ຈ້າງແມ່ເນາະ. ແມ່ນແຫຼະ. ເຈົ້າ ກໍຖືວ່ານີ້ ແມ່ໄປຫາຊື້ເອງ. ຊື້ເອງ ຖືວ່າກິນແລ້ວເຫັນຜົນແທ້. ແມ່ນແຫຼະ. ຈົນມາເຈັດກັບ ແມ່ນເຮົາບໍ່ໄດ້ມາຊື້ຈ້າງຫຍັງເນາະ. ອັນນີ້ ແມ່ນແຫຼະ ຖືວ່າກິນແລ້ວເຫັນຜົນ. ເຈົ້າ ສຸດທ້າຍນີ້ກໍຂໍຂອບໃຈແມ່ເນາະ. ເຈົ້າ. ໃຫ້ແມ່ສຸຂະພາບແຂງແຮງ ເຈົ້າ ເປັນຮົ່ມໄຊໃຫ້ລູກໃຫ້ເຕົ້າໃຫ້ຄອບໃຫ້ຄົວນະແມ່. ເຈົ້າ ເຈົ້າ. ເຈົ້າ ຂອບໃຈທ່ານຜູ້ຊົມ. ດີໃຈນຳລູກພວກຫຼານທີ່ເອົາຢາມາອັນນຳໃຊ້ໃຫ້ແມ່ໃຊ້ ກິນແລ້ວດີ ແມ່ກໍດີອົກດີໃຈເນາະ. ໂດຍ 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 ຂອບໃຈ. ເຈົ້າ ເຈົ້າ.